ສະບາຍດີພີ່ນ້ອງ ມື້ນີ້ສາວສະຫວັນພາພີ່ນ້ອງມາກິນເຂົ້າປຽກຮ້ານເຂົ້າປຽກໄກ່ລາດ ຮ້ານເຂົ້າປຽກລາດ ລາດເຕັງ ສາຂາ 2. ໄປ ໄປເບິ່ງນຳກັນ. ອັນນີ້ເປັນຊີ້ນໄກ່ ຊີ້ນໄກ່ ແລ້ວກະໝູກອບ ເສັ້ນກໍຈະມີເສັ້ນ ອັນ ເສັ້ນໝີ່ເຫຼືອງ ແມ່ນ ເສັ້ນເຂົ້າປຽກ ຊອຍ ເສັ້ນເຂົ້າປຽກ. ໝໍ້ເພິ່ນກະຕົ້ມແບບສາມໝໍ້ ສີ່ໝໍ້ເລີຍ. ແມ່ນໆ ບໍ່? ໂອ້ ສອນລາວ ສອນລາວ ເຈົ້າເປັນຍາຍ ເຈົ້າເປັນຍາຍ. ດຽວເຝົ້າໃຫ້ແມ່ແລ້ວກ່ອນ ອັນນ່າ ຄິວສອງໃຫ້ນ້ອງ ຜູ້ຈອຍ ເພິ່ນນັ່ງໃກ້ ໃກ້ໄກ່ເດີ ເດີ ຜູ້ຍິງເສື້ອຂາວ. ອັນນີ້ກໍຈະເປັນຮ້ານນ້ຳ ມີຮ້ານນ້ຳແຂງສົດ ກາເຟ. ຈະມີຜັກ ມີນ້ຳຫວານຟຣີ ຈະມີນ້ຳຫວານຟຣີແລ້ວ ໂທດ. ອັນນີ້ກໍຈະເປັນລວກເຄື່ອງນອກ. ໂອ້ ລວກເອົາເອງເນາະ. ອັນນີ້ຈະເປັນນ້ຳຊາ ນ້ຳຊານີ້ເຮົາເຮັດເອງ. ເຮົາຊິນັ່ງໂຕະໃດ ໂຕະພຸ້ນບໍ່? ເອີ ໂຕະພຸ້ນ ນັ່ງຢູ່ພຸ້ນເນາະ. ສາວສະຫວັນອອກມາຊື້ອັນເຂົ້າປຽກຮ້ານແມ່ເຕັງສາຂາ 2 ທຸກຄົນ. ອັນນີ້ກໍຈະເປັນນ້ຳຊາຟຣີ ແລ້ວກະມີນ້ຳຫວານ. ອັນນີ້ເຮົາກໍໄດ້ມາກັບສອງຄົນບ້ານນອກເນາະທຸກຄົນ. ສະບາຍດີ. ເອີ ມື້ນີ້ເຮົາກໍມາກັບຊາລາ ແລ້ວກະຈູລີ. ຮ້ານຂອງເພິ່ນກໍຈະໃຫຍ່ທຸກຄົນ. ຂ້າງໃນມັນຈະເປັນຫ້ອງແອ. ຄັກເນາະ ຄັກບໍ່? ຊອຍທຸກຄົນ ສາວສະຫວັນສັ່ງເຂົ້າຊອຍໝູກອບ ໜ້າຕາກໍຈະປະມານນີ້ທຸກຄົນ. ອັນນີ້ຂອງເຈົ້າເນາະ ແມ່ນບໍ່? ໄກ່ ຮະ? ຂອງນ້ອງໄກ່ ແມ່ນບໍ່? ຂ້ອຍກໍສັ່ງໄກ່ຄືກັນ. ອໍ ເພິ່ນນັ້ນ ໃຫ້ນ້ອງກໍໄດ້ ໃຫ້ນ້ອງໄກ່. ມື້ນີ້ເຮົາກໍມາ ນີ້ກໍເຂົ້າປຽກ ເຂົ້າປຽກປາ ແລ້ວເຂົ້າປຽກໄກ່ ແຕ່ວ່າໃສ່ລູກຊີ້ນປາທຸກຄົນ ກໍແຊບ. ແຊບບໍ່ອາໂຈ? ແຊບ. ລູກຄ້າເພິ່ນກໍຫຼາຍໆ. ມາ ເອື້ອຍຊິອຸ້ມມາ. ລູກຄ້າລາວຫຼາຍ. ອັນນີ້ເຮົາກໍກິນແລ້ວລະທຸກຄົນ ອອກມາຈ່າຍເງິນ. ແຊບ. 130,000 ກີບເຈົ້າ. ຂອບໃຈເດີ ຂອບໃຈຫຼາຍໆ ໂຊກດີເດີ. ຂອບໃຈ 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 ໂຊກດີ. ເສຍເງິນ ເສຍເງິນ. ມາເດີ ມາເດີພີ່ນ້ອງ ມາກິນເຂົ້ານຳສາວສະຫວັນ. ອັນນີ້ກໍຊິມີແຈ່ວທຸກຄົນ ແຕ່ວ່າກິນແບບອາຫານບ້ານ ຢູ່ແບບບ້ານນອກ. ມີຫຍັງແດ່ສາລາມື້ນີ້ນະ? ມີເຂົ້າໜຽວທຸກຄົນ ມີເຂົ້າໜຽວ ມີຊີ້ນລາດ. ອັນນີ້ກໍນ້ອງສາວ ສາວສະຫວັນເອງເດີທຸກຄົນ. ສາລາເດ ມາກິນເຂົ້ານຳເດີ. ໄດ້ມາຄັ້ງແລກໃນຄອບຄົວ. ມາເດີທຸກຄົນ ມາກິນເຂົ້ານຳ. ທຸກຄົນ ສາວສະຫວັນກໍຈະເອົາຜັກ ອັນນີ້ກໍຂ້າງໆ ຫົວເຂົາເຫັນອີຫຼ້າ ຫົວຫຍຸ້ມໆ ນີ້ ເປັນໃຜເຂົາ? ພວກລົດເດ້. ເຂົາເຮັດອີ່ຫຼີບໍ່? ເອີ ເຂົາເຮັດອີ່ຫຼີ. ເຂົາຫົວ ເຂົາຫົວໃສ່ ອີ່ຫຼີກໍຍິ້ມແລ້ວເຫັນຜູ້ບ່າວ. ເຫັນມັນເຮັດຊ່ອງໃຜ ເຈົ້າເລືອກເບິ່ງ. ຈູລີ ຈູລີມາຢູ່ນຳປ້າມາ ມາຫາປ້າ ປ້າປ້ອນເຂົ້າມາ. ເຕັ້ນກ່ອນ ເຕັ້ນກ່ອນ ໂດດ ໂດດໃສ່ ໂດດໃສ່. ມາ ມາຢູ່ປ້າມາ ປ້າປ້ອນເຂົ້າມາ. ມື້ນີ້ສາວສະຫວັນມາສວນທຸກຄົນ ເບິ່ງໝາກມ່ວງກຳປັ່ນວ່າຊັ້ນ ເປັນຫຼາຍໆ. ສາວສະຫວັນມາໂພນຕ້ອງ. ກາດເຢັນດີໆ ທຸກຄົນ. ປ້າ ລົມເຢັນ. ທຸກຄົນ ມື້ນີ້ສາວສະຫວັນໄປກິນເຂົ້າປຽກຮ້ານແມ່ເຕັງສາຂາ 2 ສາວສະຫວັນກະຈະມາຮອດເຮືອນແລ້ວທຸກຄົນ. ມາຮອດເຮືອນແລ້ວ ສາວສະຫວັນກະມາສັ່ງເຝີເຮືອອີກຖ້ວຍໜຶ່ງທຸກຄົນນີ້. ຮ້ານນີ້ກະຈະເປັນອັນນ່າ ເຝີເຮືອຖ້ວຍໄມ້ ຖ້ວຍລະ 40,000 ກີບທຸກຄົນ. ມື້ນີ້ກະໄດ້ຫຼາຍສິ່ງຫຼາຍຢ່າງ. ຄລິບນີ້ສາວສະຫວັນກະຈະຝາກໄວ້ພຽງເທົ່ານີ້ທຸກຄົນ. ໃຜທີ່ເຂົ້າມາເບິ່ງຄລິບຂອງສາວສະຫວັນກະຂໍຂອບໃຈຫຼາຍໆທຸກຄົນ. ບາຍບາຍ.